ຄັກສຸດປືນໂຕນີ້ ຢູ່ລະດັບ 30 ແມັດນີ້ ຍິງເມັດເຂົ້າສານກະຖືກນະ ຄັກສຸດ ຄັກໆ. ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລະບຽບກ່ຽວກັບທີ່ວ່າປືນອາໂລເທົ່າເອເນາະ, ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ 100 ເປີເຊັນເນາະ. ສຳລັບປືນບອກນີ້ທີ່ວ່າສ້າງລົງ 2 ຂີດເນາະ, ສ້າງລົງ 2 ຂີດເນາະ ປະມານນີ້ເນາະ, ນ້ຳໜັກບໍ່ຖືທີ່ວ່າ 4 ກິໂລເນາະ ວ່າສ້າງລົງ 5 ເນາະ. ປືນອາໂລທີ່ວ່າຂ້າພະເຈົ້າປະກອບນີ້ທີ່ວ່າລຸ້ນນີ້ ສຳລັບເທົ່າເອນີ້ ຂ້າພະເຈົ້າປະກອບໄດ້ 2 ລົງ 9 ຂີດເນາະ, 2 ລົງ 9 ຂີດເນາະ ສາມາດປະກອບໄດ້ເນາະ. ສຳລັບທີ່ວ່າເທົ່າເອນີ້ ບອກນີ້ທີ່ວ່າຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງເນາະ ຈະເປັນກ້ອງ BSA ເນາະ 466 ຄູນ 44 AFP ເນາະ ໂຕນີ້ເນາະ. ຈະເປັນວາວທີ່ວ່າຂ້າພະເຈົ້າອັງເກັດເລີຍເນາະ, ວາວທີ່ເປັນວາວກະລິເກັດ ທີ່ວ່າ 8 ເວເນາະ ໂຕນີ້ເນາະ. ຂ້າພະເຈົ້າທີ່ວ່າປ່ຽນ ລສ ໂມ VR ຫຍັງລຽບຮ້ອຍໝົດເນາະ, ທີ່ວ່າປ່ຽນໂອລິງ ເອເນຈີໃໝ່ແລ້ວເນາະ ໂຕນີ້ເນາະ. ສຳລັບທີ່ວ່າວາວທີ່ຂ້າພະເຈົ້າອັງເກັດນີ້ ທີ່ວ່າຮັບປະກັນໃຫ້ທີ່ວ່າ 3 ເດືອນເຕັມເລີຍເນາະ. ຖ້າວ່າພາຍໃນ 3 ເດືອນມີບັນຫາຫຍັງ ສາມາດຕີກັບໄດ້ 100 ເປີເຊັນເນາະ ໂດຍທີ່ບໍ່ໄດ້ເສຍຄ່າໃດໆທັງສິ້ນເນາະ ປະມານນີ້ເນາະ. ສຳລັບເຟໂຕນີ້ນີ້ ລສ ຂໍ້ນີ້ຮັບປະກັນໃຫ້ທີ່ວ່າ 1 ປີເຕັມເນາະ, ເປັນທີ່ວ່າ ລສ ເກຣດ A ເນາະ. ລສ ເກຣດ A ນີ້ທີ່ວ່າສາມາດທີ່ວ່າຍິງ ເວລາເຮົາຍິງນີ້ມັນຈະທ່ຽງ FPS ເນາະ, ຈະເປັນ ລສ ປຽໂນເນາະ ໂຕນີ້ເນາະ, ລສ ປຽໂນເນາະ ຮັບປະກັນໃຫ້ທີ່ວ່າ 1 ປີເຕັມເລີຍເນາະ. ຖ້າວ່າກໍລະນີວ່າມີບັນຫາພາຍໃນ 1 ປີ ສາມາດປ່ຽນຄືນໄດ້ໂຕໃໝ່ 100 ເປີເຊັນເນາະ. ສຳລັບ ລສ ຂອງຂ້າພະເຈົ້ານີ້ເນາະ ຈະບໍ່ຄືຫ້າອື່ນເນາະ. ໂຕນີ້ຈະເປັນທີ່ວ່າບ່ອນຈັບມືນີ້ຈະເປັນກິບໄມ້ເນາະ ໂຕນີ້ເນາະ, ອອກແບບມາໃໝ່ລ່າສຸດເນາະ ເປັນເທົ່າເອເນາະ, ເປັນເກັບສຽງທີ່ວ່າຂອງໄຊກອນແທ້ 100 ເປີເຊັນເນາະ, ຂອງນີ້ເຂົ້າມາ 95 ເປີເຊັນເນາະ ໂຕນີ້ເນາະ. ປະມານນີ້ເນາະ ອອກແບບມາໃໝ່ລ່າສຸດເນາະ ໂຕນີ້ເນາະ. ຖ້າວ່າກໍລະນີລູກຄ້າທ່ານໃດທີ່ວ່າຢາກໄດ້ 99.9 ກໍສາມາດທັກຫາ ອິນບັອກຫາເບີໂທຕາມໜ້າຈໍນີ້ໄດ້ ທາງຂອງຂ້າພະເຈົ້າມີເນາະ. ສຳລັບລາງນີ້ຈະເປັນລາງ LT ເນາະ, ໂຕນີ້ຈະເປັນຂອດລາງຂອງລຳນີ້ຈະເປັນທີ່ວ່າ ຟີ 16 ເນາະ, ຟີ 16 ນີ້ມັນຈະໜັກເນາະ. ຖ້າວ່າຈະເອົາຟີ 12 ນີ້ ນ້ຳໜັກປືນມັນຈະຕົກຢູ່ປະມານ 2 ໂລ 8 ຂີດເນາະ, 2 ໂລ 8 ຂີດເນາະ ມັນບໍ່ຖືກ 3 ໂລແນ່ນອນເນາະ. ປະມານນີ້ເນາະ. ລູກຄ້າທ່ານໃດສົນໃຈ ຫຼືວ່າອິນບັອກມາຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ. ສ່ວນ PCP ອາສານີ້ຈະເປັນຊື່ຊ່ອງຢູທູບ ແລະ ເຟສບຸກເນາະ, ຫຼືວ່າລູກຄ້າທ່ານໃດທີ່ວ່າບໍ່ຮູ້ການພີມຫຍັງຕ່າງໆ ໃຫ້ເຂົ້າໄປບ່ອນລິງຂອງຂ້າພະເຈົ້າເນາະ ຢູ່ໃຕ້ຄລິບ ຄັນອະທິບາຍເພີ່ມເຕີມເນາະ, ມັນຈະມີລິງເຂົ້າເນາະ, ບໍ່ວ່າຈະເປັນວັອດແອັບ ເຟສບຸກ ເຕເລກຣາມ ໄວເບີເນາະ, ແລ້ວກໍມັນຈະມີລິງຊ່ອງຢູທູບເນາະ ຫຍັງຕ່າງໆ ຢູ່ນີ້ມີໝົດເນາະ. ມັນຈະມີຫຼາຍຊ່ອງທາງການຕິດຕໍ່ຂອງຂ້າພະເຈົ້າ, ມັນຈະມີເຈັດຊ່ອງທາງການຕິດຕໍ່ເນາະ, ບໍ່ມີປະຫວັດກົນແນ່ນອນເນາະ. ພວກທີ່ວ່າບໍ່ຫວັງດີ ຫຼືວ່າພວກທີ່ມາຕວດນີ້ ທີ່ວ່າເອົາຄລິບຂອງຂ້າພະເຈົ້ານີ້ມາໄປລົງຂອງທີ່ວ່າຊ່ອງອື່ນເນາະ ພິເສດເນາະ. ຜູ້ໃດທີ່ວ່າ ລູກຄ້າທ່ານໃດທີ່ວ່າສັ່ງເຄື່ອງນີ້ ໃຫ້ເບີດີໆເນາະ, ເບີຂອງຂ້າພະເຈົ້ານີ້ມີແຕ່ 709 ເທົ່ານັ້ນເນາະ, 91836709 ມີແຕ່ເບີດຽວນີ້ເທົ່ານັ້ນເນາະ ປະມານນີ້ເນາະ. ແລະມັນຈະມີເລກບັນຊີດຽວເທົ່ານັ້ນເນາະ. ພວກບໍ່ຫວັງດີທີ່ວ່າມັກຄອມເມັນໂລໆເລໆຂອງຂ້າພະເຈົ້ານີ້ເນາະ, ວັນໜຶ່ງຂ້າພະເຈົ້າຈະມາເຮັດຄລິບເນາະ, ມື້ໃດທີ່ວ່າມີເວລາວ່າງເນາະ. ຢູທູບຂອງຂ້າພະເຈົ້ານີ້ມີຄົນຄອມເມັນລາວວ່າຄລິບຕົວະແບບນີ້ແບບນັ້ນເນາະ, ເພາະວ່າຂ້າພະເຈົ້າເຫັນແລ້ວເນາະ, ຂ້າພະເຈົ້າບໍ່ເຄີຍຕົວະໃຫ້ຜູ້ໃດເນາະ. ຖ້າວ່າຜູ້ໃດເຊື່ອແລ້ວກໍຊື້ເນາະ, ຖ້າວ່າຜູ້ໃດທີ່ວ່າບໍ່ເຊື່ອບໍ່ຖ້າຊື້ເນາະ, ຂ້າພະເຈົ້າເວົ້າໂດຍຕົງແລ້ວເນາະ ປະມານນີ້ເນາະ.